ການນຳແຂວງຈຳປາສັກ, ພະແນກການຫ້ອງການຄະນະປ້ອງກັນຊາດປ້ອງກັນຄວາມສະຫງົບ ພ້ອມດ້ວຍການນຳເມືອງປະທຸມພອນ ລົງເຄື່ອນໄຫວອວຍພອນນາຍ ແລະ ພົນທະຫານ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໃນຕອນບ່າຍຂອງວັນທີ 25 ເດືອນກຸມພາ 2026 ນີ້ ຢູ່ທີ່ສະໂມສອນກອງບັນຊາການທະຫານເມືອງປະທຸມພອນ, ການນຳແຂວງຈຳປາສັກ ຮ່ວມກັບພະແນກການອ້ອມຂ້າງແຂວງ, ຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງ ແລະ ການນຳເມືອງປະທຸມພອນ ນຳໂດຍທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ຜູ້ຊີ້ນຳວຽກງານຮອບດ້ານເມືອງປະທຸມພອນ, ມີທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີປະທານຄະນະກຳມະການປົກຄອງເມືອງ, ຄະນະນຳພະແນກການອ້ອມຂ້າງແຂວງ ພ້ອມດ້ວຍຄະນະພັກ, ຄະນະບັນຊາ, ກອງບັນຊາການທະຫານເມືອງ, ກອງພັນ 709, ກອງພັນ 608, ກອງຮ້ອຍ 809, ກອງຮ້ອຍຊາຍແດນ 519 ຕະຫຼອດຮອດນາຍ ແລະ ພົນທະຫານໃນທົ່ວກົມກອງເຂົ້າຮ່ວມ. ໃນພິທີ, ທ່ານ ພັນໂທ ສາຍຍັນ ຄູນຄຳຕັນ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງ ໄດ້ລາຍງານການເຄື່ອນໄຫວໂດຍຫຍໍ້ຂອງກອງບັນຊາການທະຫານເມືອງປະທຸມພອນ ໂດຍຍົກໃຫ້ເຫັນຜົນງານດ້ານດີ, ດ້ານຂໍ້ຄົງຄ້າງຕ່າງໆ ເພື່ອໃຫ້ການນຳແຂວງໄດ້ຮັບຊາບ ແລະ ມີທິດຊີ້ນຳ, ເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າມີຄວາມເຂັ້ມແຂງ ແລະ ມີຜົນສຳເລັດດີຂຶ້ນກວ່າເກົ່າ. ພ້ອມນີ້, ທ່ານຍັງໄດ້ກ່າວສະແດງຄວາມຮູ້ບຸນຄຸນ ທີ່ຄະນະນຳຂອງແຂວງ ແລະ ເມືອງ ຍາມໃດກໍໄດ້ເຫັນຄວາມໝາຍຄວາມສຳຄັນທີ່ເປັນຫ່ວງເປັນໃຍຕໍ່ອ້າຍນ້ອງ ແລະ ພົນທະຫານ, ເຊິ່ງການມາອວຍພອນໃນຄັ້ງນີ້ ເປັນບາດກ້າວໜຶ່ງໃນການຜັກດັນ ແລະ ເປັນຂວັນກຳລັງໃຈໃນການປະຕິບັດໜ້າທີ່ຂອງອ້າຍນ້ອງນາຍ ແລະ ພົນທະຫານ ເພື່ອປະກອບສ່ວນເຫື່ອແຮງເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບສຸກພາຍໃນເມືອງ ໃຫ້ມີຄວາມໝັ້ນຄົງຕະຫຼອດໄປ. ໂອກາດດັ່ງກ່າວນີ້, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ຜູ້ຊີ້ນຳວຽກງານຮອບດ້ານເມືອງປະທຸມພອນ ກໍໄດ້ມີຄຳເຫັນຕໍ່ພິທີພົບປະຢ້ຽມຢາມໃນຄັ້ງນີ້, ໂດຍທ່ານໄດ້ສະແດງຄວາມຢ້ຽມຢາມຖາມຂ່າວຕໍ່ອ້າຍນ້ອງພົນທະຫານທີ່ປະຈຳຢູ່ເມືອງປະທຸມພອນ, ເຊິ່ງຍາມໃດບັນດາອ້າຍນ້ອງກຳລັງປ້ອງກັນຊາດພວກເຮົາ ແມ່ນໄດ້ເຮັດໜ້າທີ່ຂອງຕົນຢ່າງມີຜົນສຳເລັດ, ເຊິ່ງສະແດງອອກໃນງານສຳຄັນຕ່າງໆ ແມ່ນມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ມີຄວາມປອດໄພ 100 ສ່ວນ 100. ນັ້ນກໍຄືກອງປະຊຸມໃຫຍ່ສາມຂັ້ນຂອງພັກ ແລະ ພິເສດກໍຄືບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ແລະ ໃນໂອກາດທີ່ລົງມາຢ້ຽມຢາມ ກໍໄດ້ມອບເຄື່ອງອຸປະໂພກໃຫ້ແກ່ກົມກອງ, ເຊິ່ງປະກອບມີຢາປົວພະຍາດ, ນ້ຳດື່ມ, ປາກະປ໋ອງ, ໝີ່ ແລະ ອີກອື່ນໆຈຳນວນໜຶ່ງ, ລວມມູນຄ່າ 70 ລ້ານກວ່າກີບ. ເຊິ່ງແມ່ນການປະກອບສ່ວນຂອງຫ້ອງວ່າການແຂວງ, ພະແນກໂຍທາທິການ ແລະ ຂົນສົ່ງ, ພະແນກສາທາລະນະສຸກແຂວງ, ພະແນກເຕັກໂນໂລຊີ ແລະ ການສື່ສານແຂວງ, ໂຮງງານຜະລິດຢາ CBF, ກຸ່ມບໍລິສັດດາວເຮືອງ ແລະ ອົງການປົກຄອງເມືອງປະທຸມພອນ. ທັງນີ້ກໍເພື່ອເປັນການປະກອບສ່ວນອວຍພອນນາຍ ແລະ ພົນທະຫານ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວທີ່ໝູນວຽນມາຄົບຮອບ 77 ປີ ໃຫ້ມີຄວາມໝາຍຄວາມສຳຄັນເລິກເຊິ່ງ.